ເອົາ ສະບາຍດີທຸກຄົນ. ບໍ່ແມ່ນຢູ່ໄຮ່ຢູ່ສວນເດີມື້ນີ້ເດີ ບໍ່ໄດ້ເລົ່າເລື່ອງສູ່ຟັງເນາະ. ຢູ່ທີ່ໂຮງຮຽນປະຖົມສົມບູນບ້ານແກ້ງກໍ ນີ້ ອາຈານເພິ່ນ ຄູແສງທາລຸນເນາະ ຄູປະຈຳບ້ານແກ້ງກໍ ເຄື່ອງຊ່ວຍເຫຼືອ ຈາກຜູ້ໃຈບຸນເນາະ ຢູ່ທາງນະຄອນຫຼວງວຽງຈັນ ກໍຄືປຶ້ມແບບຮຽນທຸກຄົນນີ້ ປຶ້ມແບບຮຽນເນາະ ແລ້ວກໍອຸປະກອນການຮຽນຈຳນວນໜຶ່ງ ມາຊ່ວຍໂຮງຮຽນປະຖົມບ້ານແກ້ງກໍເຮົາເນາະ. ນີ້ຄືອາຈານຄູເພິ່ນ ສະບາຍດີ ເນາະ ຈຳຄູເພິ່ນສອນຫ້າຂັ້ນຮຽນໃຫ້ທຸກຄົນນີ້ ເບິ່ງນີ້ ອັນນີ້ກໍຄື ປ.1 ເນາະ ປ.2 ປ.3 ປ.4 ປ.5 ຄູຜູ້ດຽວນີ້ ສອນຫ້າຂັ້ນຮຽນ. ອັນນີ້ຄືນ້ອງຫຼານນັກຮຽນນີ້ ຕະມອບຕະແມບ. ໂຮງຮຽນງາມມັນຖືກໄພພິບັດນ້ຳໄຫຼໄປຊະ ທຸກຄົນນີ້ເນາະ ນ້ຳໄຫຼພັດໄປ ໂຮງຮຽນບ້ານແກ້ງກໍນີ້ນະ. ຍັງແຕ່ເພິ່ນໄດ້ເຮັດໂຮງຮຽນຊຳຊາ ພໍໄດ້ຈັດການຮຽນການສອນເນາະ. ນີ້ແຫຼະ ໂຮງຮຽນງາມມັນຖືກນ້ຳໄຫຼພັດ ແລ້ວທາງຂັ້ນເທິງເພິ່ນກໍສະໜອງເປັນສັງກະສີ ແລ້ວຊາວບ້ານກໍປະກອບເປັນແຮງງານເປັນໄມ້ເນາະ ອອກເຮັດຊົ່ວຄາວ ພໍໄດ້ຈັດການຮຽນການສອນນີ້ເນາະ ຢູ່ທີ່ບ້ານແກ້ງກໍນີ້. ເອົາ ຖືວ່າຈະມອບໃຫ້ນ້ອງເດີ ນ້ອງເດີ ເປັນປຶ້ມແບບຮຽນແຕ່ ປ.1 ຮອດ ປ.5 ເນາະ ແລ້ວກໍອັນນີ້ເປັນອຸປະກອນການຮຽນ ເປັນຊອບ ເປັນນັ້ນ ແລ້ວກໍປຶ້ມຂຽນເນາະ ມາອະທິບາຍໃຫ້ນັກຮຽນ. ອັນນີ້ກໍຂອງໃຜຊໍ ນັ້ນແຫຼະ ມີແຕ່ມອບໃຫ້ນ້ອງຈັດການຮຽນການສອນເນາະ. ນີ້ ໂອ້ ຂອບໃຈນຳເດີ ທາງນ້ອງສາວ ນ້ອງແສງນີເນາະ ແລ້ວກໍເອື້ອຍກອງແກ້ວ ບຸນຍົງ ແລ້ວກໍຜູ້ທີ່ໃຈບຸນທາງນະຄອນຫຼວງວຽງຈັນເນາະ. ຂໍໃຫ້ລ່ຳໃຫ້ລວຍ ຈະເລີນໃນໜ້າທີ່ການງານ ສຸຂະພາບແຂງແຮງເນາະ. ຈະໃຫ້ນັກຮຽນແຕ່ລະຄົນເນາະ ທີ່ວ່າເຄື່ອງເອົາມາ ເພິ່ນສົ່ງມາຊ່ວຍເຫຼືອ ຈາກຜູ້ໃຈບຸນທາງນະຄອນຫຼວງວຽງຈັນ. ຈັບປຶ້ມຂຶ້ນ ໂຊແດ່ ປຶ້ມແບບຮຽນກໍເພິ່ນກໍເຮີເນາະ ປຶ້ມຂຽນແດ່ ບິກ ຊໍ ບິກເດີ ອາຈານ ເອົາບິກນະ ໄດ້ແລ້ວບໍ່? ນີ້ເນາະ ຜູ້ລະອັນ ຜູ້ລະອັນ. ນີ້ຄືນ້ອງຫຼານນັກຮຽນ